ທຸກຄົນມາເບິ່ງຂ່າວນີ້ເນາະທຸກຄົນ, ປະເທດອິນໂດເນເຊຍເປັນປະເທດດຽວໃນອາຊຽນເນາະ ທີ່ຫ້າມເດັກນ້ອຍອາຍຸຕ່ຳກວ່າ 16 ປີນີ້ໃຊ້ໂຊຊຽວມີເດຍເນາະທຸກຄົນ. ເຮົາມາເບິ່ງລາຍລະອຽດກັນເລີຍເນາະ. ອິນໂດເນເຊຍເປັນປະເທດທຳອິດໃນອາຊຽນປະກາດຫ້າມເດັກນ້ອຍອາຍຸຕ່ຳກວ່າ 16 ປີໃຊ້ໂຊຊຽວມີເດຍ ເລີ່ມ 28 ມີນານີ້. ລັດຖະບານອິນໂດເນເຊຍປະກາດມາດຕະການໃໝ່ ກຽມຫ້າມເດັກອາຍຸຕ່ຳກວ່າ 16 ປີນຳໃຊ້ແພລດຟອມໂຊຊຽວມີເດຍ ໂດຍຈະເລີ່ມບັງຄັບໃຊ້ຕັ້ງແຕ່ວັນທີ 28 ມີນາ 2026 ນີ້ເນາະ ເປັນຕົ້ນໄປ ເພື່ອປົກປ້ອງເຍົາວະຊົນຈາກໄພຄຸກຄາມບົນໂລກອອນລາຍ ເຊັ່ນ ການກັ່ນແກ້ງທາງໄຊເບີ, ເນື້ອຫາລາມົກ, ການຕົວະຕົ້ມ ແລະ ການຕິດອິນເຕີເນັດ. ເປັນຂ່າວດີເດ້ທຸກຄົນ, ປະເທດລາວຄວນມີແບບນີ້ເນາະ ເພາະວ່າມັນຈະໄດ້ຄຸ້ມຄອງເດັກເນາະ, ເດັກນ້ອຍນີ້ ອາຍຸຕ່ຳກວ່າ 16 ນີ້ຍັງເປັນໄວຮຽນເລີຍ, ໄວກຳລັງຮຽນຮູ້ເລີຍເນາະທຸກຄົນ. ການເຮັດແບບເນີ້ຍຂຽວເຫັນດີເລີຍເນາະທຸກຄົນ, ເພາະວ່າເດັກເນີ້ຍມັນຄວນຮຽນໜັງສືເນາະ, ເດັກນ້ອຍນີ້ມັນຄວນຮຽນໜັງສື, ມັນຍັງນ້ອຍຢູ່ເນາະ. ໂຊຊຽວມີເດຍນີ້ບໍ່ຄວນໃຫ້ເຂົາຫຼິ້ນດ້ວຍຊ້ຳໄປເນາະ. ບາງຄົນນີ້ພໍ່ແມ່ມີເງິນ ຄິດວ່າລູກຂອງຕົວເອງນີ້ ໂອ້ຍ ພິໂສພິເສເດ້ ແບບມີເງິນເນາະ, ຢາກໃຫ້ລູກຕົວເອງນີ້ໃຊ້ຂອງຫຼູຂອງແພງເນາະ, ສົ່ງເສີມລູກໃນທາງທີ່ຜິດທຸກຄົນເອີຍເນາະ. ຄັນເຈົ້າຢາກໃຫ້ລູກເຈົ້າມີຊີວິດທີ່ດີພຸ້ນ, ເນັ້ນໄປທາງການສຶກສາພຸ້ນເນາະ. ໂທລະສັບນີ້ເອົາໃຫ້ລູກເຈົ້າໃຊ້ນີ້ ຈັກແມ່ນຫຍັງຕໍ່ແມ່ນຫຍັງເນາະ, ໂຊຊຽວມີເດຍຊຸມື້ນີ້ເນາະ. ບາງເທື່ອເດັກນ້ອຍນີ້ນະ ຄວາມຮັບຮູ້ເຂົາເນາະ ກໍຍັງບໍ່ທັນເທົ່າຜູ້ໃຫຍ່ເນາະ. ສະຕິຄວາມຄິດອີ່ຫຍັງຕ່າງໆຂອງເຂົາຍັງເປັນເດັກນ້ອຍຢູ່ເນາະ, ເຂົາຄວນໄດ້ຮັບການສຶກສາທີ່ມັນດີ, ບໍ່ຄວນເອົາໂຊຊຽວມີເດຍນີ້ມາໃຫ້ ບໍ່ຟ້າວໃຫ້ເຂົາຫຼິ້ນເທື່ອເນາະ. ຄວນມີກົດໝາຍແບບນີ້ແຫຼະອອກມາດີສຸດ. ພໍ່ແມ່ບາງຄົນນີ້ຕາມໃຈລູກຂອງຕົວເອງເນາະ, ລູກຢາກໄດ້ໂທລະສັບກໍຊື້ໃຫ້, ຢາກໄດ້ຫຍັງກໍຊື້ໃຫ້ເນາະທຸກຄົນ, ຕາມໃຈລູກເກີນໄປເນາະ. ໂຊຊຽວມີເດຍເນີ້ຍ ມັນເຮັດໃຫ້ເດັກນ້ອຍນີ້ບໍ່ຮຽນໜັງສືເນາະທຸກຄົນ. ບາງຄົນນີ້ຫຼິ້ນແຕ່ໂທລະສັບ ບໍ່ເຮັດວຽກ ບໍ່ເຮັດຫຍັງຊ່ອຍພໍ່ຊ່ອຍແມ່, ເອົາໄປເອົາມາເສຍຜູ້ເສຍຄົນເນາະ, ເສຍຜູ້ເສຍຄົນບໍ່ພໍທຸກຄົນ. ບາງຄົນນີ້ຕິດການພະນັນ ຕິດອັນອີ່ຫຍັງນຳໂລກອອນລາຍນີ້ເນາະ. ຄືຄົນສະໄໝກ່ອນນີ້ເຂົາບໍ່ມີໂຊຊຽວ ບໍ່ມີໂທລະສັບ ເຂົາຮຽນເກັ່ງໄດ໋ເນາະ. ສັງເກດເລີຍ ຄົນສະໄໝກ່ອນຮຽນເກັ່ງ, ແຕ່ມາປັດຈຸບັນນີ້ ເດັກນ້ອຍຊຸມື້ນີ້ບໍ່ຮຽນໜັງສື ຫຼິ້ນແຕ່ໂທລະສັບເນາະ, ບໍ່ເຮັດຫຍັງ ແຕ່ລະມື້ແຕ່ລະເວັນ ຫຼິ້ນແຕ່ໂທລະສັບ ກົດຢູ່ຫັ້ນແຫຼະເນາະ. ບາງຄົນນີ້ຈົບ ປ.4 ປ.5 ນີ້ອ່ານພາສາລາວກໍຍັງບໍ່ຕົກ. ອັນນີ້ຄວາມຈິງເດ້ທຸກຄົນ, ຂຽວບໍ່ໄດ້ເວົ້າຫຼິ້ນໆເນາະ, ອັນນີ້ຄວາມຈິງເລີຍເນາະ. ຄັນໃຜແບບບໍ່ຕັ້ງໃຈ ບໍ່ຕັ້ງໃຈຮຽນແທ້ໆອີ່ຫຼີນີ້ບໍ່ໄດ້ເນາະ, ຄືແບບຕາມໃຈ ຫ້າມໃຈຕົວເອງບໍ່ໄດ້ຫັ້ນນະ. ກໍຄືຢາກຫຼິ້ນໂທລະສັບຢ່າງດຽວ, ຄືບໍ່ຫ້າມໃຈຕົວເອງໃຫ້ຮຽນໜັງສື, ບໍ່ມີຄວາມພະຍາຍາມທີ່ຈະຮຽນນະ. ມັນໜ້ອຍຄົນດອກທີ່ຊິຮຽນໜັງສືນະ ຄັນມີໂທລະສັບຫັ້ນນະເນາະ, ເພາະວ່າໃຈມັນໄປກັບໂລກໂຊຊຽວເບິດເດ້. ໂລກໂຊຊຽວມັນບໍ່ໄດ້ດີເດ້ທຸກຄົນ, ເດັກນ້ອຍນີ້ມັນມີພາບລາມົກອະນາຈານເນາະ, ມີສິ່ງຜິດກົດໝາຍ, ມີການຕິດອິນເຕີເນັດເນາະ, ຫຼິ້ນໂທລະສັບຫຼາຍກໍເຮັດໃຫ້ສະພາບຈິດໃຈກໍປ່ຽນໄປເນາະ, ມັນບໍ່ຄືອັນຜູ້ໃຫຍ່ເດ້ເນາະ, ຈິດໃຈເດັກນ້ອຍນະ.